ຈຳປາສັກອອກແຈ້ງການໃຫ້ກວດກາຄືນການເກັບຄ່າຜ່ານທາງລາຄາໃໝ່. ດ່ວນ, ແຂວງຈຳປາສັກໃຫ້ກວດກາຄືນການປະຕິບັດເງື່ອນໄຂໃນການເກັບຄ່າຜ່ານທາງໃນອັດຕາໃໝ່ ຢູ່ເສັ້ນທາງເລກທີ 16W ແລະ ເລກທີ 16E ລວມເຖິງບໍ່ອະນຸຍາດໃຫ້ເກັບຄ່າຜ່ານທາງລວມຢູ່ຈຸດດຽວ. ຫ້ອງວ່າການແຂວງຈຳປາສັກໄດ້ອອກແຈ້ງການລົງວັນທີ 16 ມັງກອນ 2026 ເລື່ອງ ຜົນການຄົ້ນຄວ້າກ່ຽວກັບການເກັບຄ່າຜ່ານທາງໃນອັດຕາໃໝ່ ເສັ້ນທາງເລກທີ 16W ແລະ 16E ຂອງບໍລິສັດດວງດີກໍ່ສ້າງຂົວທາງຈຳກັດ ແລະ ບໍລິສັດຫຸ້ນສ່ວນພາກໃຕ້ລາວຈຳກັດ. ຫ້ອງວ່າການແຂວງຂໍຖືເປັນກຽດແຈ້ງຜົນຂອງກອງປະຊຸມປະທານ, ຮອງປະທານຄະນະກຳມະການປົກຄອງແຂວງ ມາຍັງທ່ານ ເພື່ອຮັບຊາບ ແລະ ປະຕິບັດດັ່ງນີ້. ໜຶ່ງ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາຄືນຕາຕະລາງຫົວໜ່ວຍລາຄາການເກັບຄ່າຜ່ານທາງ ໂດຍໃຫ້ປະຕິບັດຢ່າງຖືກຕ້ອງ, ສອດຄ່ອງຕາມບົດລາຍງານຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 308/ຍທຂ ລົງວັນທີ 9 ພຶດສະພາ 2025. ສອງ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ອອກໜັງສືແຈ້ງການໃຫ້ບໍລິສັດດວງດີກໍ່ສ້າງຂົວທາງຈຳກັດ ໃຫ້ເກັບແຕ່ລະຈຸດຕາມສັນຍາທີ່ມີກັບລັດຖະບານ, ບໍ່ອະນຸຍາດໃຫ້ເກັບຄ່າຜ່ານທາງລວມຢູ່ຈຸດດຽວ. ສາມ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພະແນກການເງິນແຂວງ, ສ່ວຍສາອາກອນປະຈຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ກວດກາຄືນການປະຕິບັດເງື່ອນໄຂ ແລະ ຂັ້ນຕອນຕ່າງໆ ໃນການເກັບອັດຕາໃໝ່ ທີ່ລະບຸໄວ້ໃນແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 1291/ຫສນຍ ລົງວັນທີ 24 ກໍລະກົດ 2025 ເພື່ອໃຫ້ບໍລິສັດຜູ້ສຳປະທານປະຕິບັດຢ່າງຄົບຖ້ວນ ແລະ ເຂັ້ມງວດ. ສີ່, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພະແນກການເງິນແຂວງ, ສ່ວຍສາອາກອນປະຈຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ແລະ ບໍລິສັດ ປັບປຸງລະບົບເກັບເງິນໃຫ້ເປັນລະບົບດຽວຂອງກະຊວງການເງິນ ໂດຍໃຫ້ສຳເລັດພາຍໃນເດືອນມັງກອນ 2026. ຫ້າ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ກວດກາຄືນບັນດາເອກະສານ ເປັນຕົ້ນແມ່ນບົດວິພາກເສດຖະກິດເຕັກນິກ, ສັນຍາທີ່ມີກັບລັດຖະບານ, ໂດຍສະເພາະແມ່ນບັນດາໜ້າວຽກຕ່າງໆ ທີ່ໄດ້ກຳນົດໄວ້ ເຊັ່ນ ມາດຕະຖານເຕັກນິກຂອງເສັ້ນທາງ, ການແຕ້ມເສັ້ນບອກທາງ, ປ້າຍບອກທາງ, ລະບົບໄຟເຍືອງທາງ ແລະ ບັນດາໜ້າວຽກອື່ນໆ ໃຫ້ຖືກຕ້ອງ ແລະ ຄົບຖ້ວນ, ພ້ອມທັງກຳນົດໄລຍະເວລາໃນການຈັດຕັ້ງປະຕິບັດຢ່າງຊັດເຈນ. ຫົກ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ສັງລວມລາຍງານຜົນການຈັດຕັ້ງປະຕິບັດໃນໄລຍະຜ່ານມາ ຕໍ່ກັບການຄົ້ນຄວ້າການສະເໜີເກັບອັດຕາຄ່າຜ່ານທາງອັດຕາໃໝ່ ເສັ້ນທາງເລກທີ 16W ແລະ ເສັ້ນທາງເລກທີ 16E ຂອງບໍລິສັດດວງດີກໍ່ສ້າງຂົວທາງຈຳກັດ ແລະ ບໍລິສັດຫຸ້ນສ່ວນພາກໃຕ້ລາວຈຳກັດ ຕໍ່ຄະນະກຳມະການປົກຄອງແຂວງໂດຍໄວ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.